ມີເຮືອນໄມ້ ບໍ່ມີ ບໍ່ມີພາກສູງ. ເຮືອນໄມ້ເບື້ອງນີ້ແມ່ນ160 160. ສະນັ້ນ ລວມຍອດການເຄື່ອນໄຫວເບື້ອງນີ້ແມ່ນ160 ແມ່ນລະວ່າ ລວມຍອດເຄື່ອນໄຫວເບື້ອງນີ້ສູນ ແລ່ນຕາມນີ້ແມ່ນ160 ຍ້ອນລະບຽບເບື້ອງນີ້ ແມ່ນ 160 ລະບຽບເບື້ອງນີ້ 160 ໂອເຄເນາະ. ບາດນີ້ 331 ຍ້ອນລົງມາ 160 ລ້ານ ເບື້ອງນີ້ 160 ລ້ານນີ້ ເຄື່ອນໄຫວເບື້ອງນີ້ 160 ລ້ານ ເຄື່ອນໄຫວເບື້ອງນີ້ສູນ ລວມຍອດການເຄື່ອນໄຫວເບື້ອງນີ້ 160 ລ້ານ ລວມຍອດເຄື່ອນໄຫວເບື້ອງນີ້ສູນ ແລ່ນຕາມເທົ່າສູນ ແລ່ນຕາມເທົ່າສູນ ຍ້ອນລະບຽບແມ່ນ160. ເຫັນເນາະ. ເຈົ້າ. ແມ່ນ ຖ້າໄປໄດ້ບໍ່ມີ 90 ມາບວກຢູ່ບ່ອນໃດ ບາດນີ້ 10 ມາບວກຢູ່ບ່ອນນີ້ 10 ມາລົບຢູ່ບ່ອນນີ້. ສູດຕົວນີ້ໝາຍຄວາມວ່າໃຊ້ໄດ້ ໃຊ້ໄດ້ບໍ່ ແຕ່ວ່າສູດຂອງເຮົາຮຽນນັ້ນມັນໃຊ້ ຕົວໃນປຶ້ມນັ້ນ ມັນຊິໃຊ້ໄດ້ແຕ່ເທື່ອລະໂຕ. ຕົວນີ້ຂອງອາຈານເປັນຕົວລວມເດີ ໝາຍຄວາມວ່າຄືສູດດຽວກໍໃຊ້ໄດ້ເລີຍ. ຕົວຢ່າງວ່າ ຕົວຢ່າງເດລຕາ ເດລຕາຂອງມາ ມານີ້ເຈົ້ານີ້ ມັນມີແຕ່ເຄື່ອນໄຫວແບບນີ້ເອົາ ຕົວໃດບໍ່ ເລກບັນຊີຕົວໃດ? 321 321 321 ບໍ່ມີຫຍັງມາ ບໍ່ມີຫຍັງມາ. 321 ບໍ່ມີຫຍັງມາ ມີແຕ່ເຄື່ອນໄຫວ ກະສູດເຮົາຄືເກົ່າເນາະ. ການເທົ່າໃດ ເດລຕາເທົ່າກັບໜ້ອຍລົງມາສູນເນາະ ບວກໃຫ້ຊິກມາເບື້ອງຂາບວກ ບາດນີ້ ຊິກມາເບື້ອງຂາບວກ ສະນັ້ນມັນເປັນສາມໝໍ້ໃນໝໍ້ໃດໝໍ້ທຶນ ຂາບວກຂອງໝໍ້ທຶນຢູ່ເບື້ອງນີ້ ເດ້ ຢູ່ເບື້ອງນີ້ ກໍສະແດງວ່າຊິກມາເບື້ອງນີ້ແມ່ນ160 ບວກ160 ລົບອອກຊິກມາຂາລົບ ຊິກມາຂາລົບຂອງໝໍ້ທຶນຢູ່ເບື້ອງໃດ? ຂາລົບຂອງໝໍ້ທຶນ ທຶນຫຼຸດລົງເບື້ອງໃດ? ເບື້ອງນີ້ ເຫັນບໍ່? ສະແດງ ຕົວນີ້ເບື້ອງນີ້ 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 ສະນັ້ນເດລຕາອອກ ເດລຕາຫ້ອຍນີ້ ແມ່ນແຕ່ວ່າເບື້ອງນີ້ຫຼາຍກວ່າເບື້ອງນີ້ 160. ສຳຄັນສຸດ ບົດສູດຂອງອາຈານ ສູດເຕັກນິກຂອງອາຈານນະ ເຮົາຕ້ອງໄປກຳໄດ້ຫ້າໝວດນັ້ນ ມັນຈັ່ງມານຳໃຊ້ໄດ້. ຕ້ອງໄປກຳໄດ້ວ່າຊັບສິນ ໃດຕື່ມ? ຖາມຫຼາຍໆເນາະ ຖາມຫຼາຍໆ. ຖ້າວ່າເຮົາຍັງບໍ່ທັນມີໂຕຖາມເນາະ ເຮົາໄປຕໍ່ບັນຊີ 401 401 ເຮົາມີຍອດງົບມາຢູ່ເທົ່າໃດ? 240 ລ້ານ ແມ່ນບໍ່? 240 ລ້ານ. ບາດນີ້ເຮົາກໍໄປນຳຫາສະເພາະບັນຊີ 401 ນຳລົງມາຈາກບັນຊີປະຈຳວັນເຮົານີ້ແຫຼະ. ເອົາຈາກບັນຊີປະຈຳວັນ ເຮົາເຫັນເບື້ອງນີ້ ຕົວທີໜຶ່ງນີ້ຢູ່ວັນທີ 5 ເດືອນ 1 ເຫັນບໍ່? 100 ວັນທີ 5 ເດືອນ 1 100 100. 100. ນັບລົງມາອີກ ສະເພາະເລກບັນຊີ 401 ສ້າງເລກໃດໃຫ້ໄປຫາສະເພາະເລກນັ້ນ ນຳມານຳຫາອີກ. ເຫັນຢູ່ເບື້ອງນີ້ ຢູ່ວັນທີ 12 ເດືອນ 1 ເຫັນບໍ່? ນຳເບິ່ງໃນບັນຊີປະຈຳວັນເນາະ 200 ລ້ານຢູ່ເບື້ອງນີ້ ເຫັນເບື້ອງໃດເອົາໄປເຂົ້າເບື້ອງນັ້ນ. ຢູ່ເບື້ອງນີ້ 200 ລ້ານ. ມີ 200 ລ້ານ. ນັບມາອີກ ນັບລົງມາອີກ ສະເພາະ 401 ເຫັນຢູ່ເບື້ອງນີ້ 100 ຢູ່ວັນທີ 25 ເຫັນບໍ່? ວັນທີ 25 100 ອີກ. ນຳລົງມາອີກເນາະ ນຳລົງມາອີກ ເຫັນຢູ່ເບື້ອງນີ້ 500,000 ແຕ່ວ່າເຫັນຢູ່ເບື້ອງນີ້ 500,000 ອີກ. 500,000. 500,000. 500,000 ເຫັນບໍ່? ຢູ່ທີ່ນີ້ ຢູ່ວັນທີ 28 ເຫັນບໍ່? ບາດນີ້ນຳລົງມາອີກ ຢູ່ວັນທີ 31 ຢູ່ເບື້ອງນີ້ເທົ່າໃດ? 2 ລ້ານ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 . ບາດນີ້ເຮົາກໍປິດບັນຊີ ປິດບັນຊີ ລວມຍອດກັນໄດ້ເບື້ອງນີ້ແມ່ນ 200 ລ້ານ. ນີ້ເຮົາເຂົ້າໃຈ ລວມຍອດກັນໄດ້ເບື້ອງນີ້ 202 ລ້ານ 5 ແສນ. ແລ່ນຕາບາດນີ້ ແລ່ນຕານີ້ອອກໄປ 242 ລ້ານ 5 ແສນ 242 ລ້ານ 5 ແສນ. ຍອດບຸນວຽນແມ່ນ 442 ລ້ານ 5 ແສນ ແມ່ນບໍ່? 442 ລ້ານ 5 ແສນ. ນີ້ເນາະ ເອົາເອົາ ແລ້ວເນາະ 4.01 ບາດນີ້ຕໍ່ໄປ 4.02 ບາດນີ້ 4.02 ມາຫາສະເພາະ 4.02 ບາດນີ້ ນຳໃນປຶ້ມບັນຊີປະຈຳວັນເຮົາເດີ ບໍ່ໄປເອົາໄດ້ເນາະ ມາ ຄັນມັນບໍ່ມີນະ. ຄັນໂຕໃດບໍ່ມີຍອດລົງມາກໍບໍ່ໄປເອົາ ມີຍອດລົງມາ ຢ່າມາເບິ່ງໄວ້ຢູ່. ເປັນແລ້ວ. 4.02. ເຮົາເຫັນຢູ່ວັນທີ 31 ແມ່ນບໍ່ 300,000 ມີຕົວດຽວເນາະ ເອົາເຂົ້າຕົວດຽວ ເບື້ອງມີ 300,000 ມີ 300,000. ເບື້ອງນີ້ບໍ່ມີ ເຮົາກໍບໍ່ໃສ່ເນາະ. ລວມຍອດເຄື່ອນໄຫວເບື້ອງນີ້ 300,000 ແລ່ນຕາມີ 300,000 ຍອດດຸນດ່ຽງ 300,000 ເອົາສາມເດີ ເອົາໄປເປົ່າດຽວກັນ. ໄດ້ເນາະ. ບາດນີ້ໄປ 4201 4201 4201 ເຮົາກໍນຳຫາ 4201 ມີຍອດລົງມາເນາະ ຍອດລົງມາ ເຮົາຢູ່ຍອດລົງມາ 14,750,000. ເຄື່ອນໄຫວຕົວນີ້ ຢູ່ວັນທີ 10 ເດືອນ 1 ເຫັນບໍ່? ຢູ່ປຶ້ມບັນຊີປະຈຳວັນວັນທີ 10 ເດືອນ 1 14,750,000 ນຳລົງມາອີກ. ຢູ່ວັນທີ 30 ເດືອນ 1 ເບື້ອງມີ 14,750,000. ນຕາຫຼາຍແສນ 14 ລ້ານ 14 ລ້ານ 750 ພັນ ຍອດລຸນລ້ຽງ ກໍມາຕໍ່ ໂອ້ ອັນນີ້ກໍຈະໃຊ້ມາຜ່ານ ຍອດລຸນລ້ຽງອອກເທົ່າໃດ? 29 ລ້ານ 5 ແສນເນາະ ແມ່ນບໍ່? 29 ລ້ານ 5 ແສນ ລອງປ່ຽນເບິ່ງ ໄປເລີຍ ຕໍ່ໄປເລີຍ 430 430 ເຮົາມີຍອດຍົກມາ 250,000 ແມ່ນບໍ່? ມີຍອດຍົກມາເບື້ອງມີ 250,000 ເຄື່ອນໄຫວເກີດຂຶ້ນຢູ່ເບື້ອງນີ້ 250,000 ແລະ ເຄື່ອນໄຫວເກີດຂຶ້ນຢູ່ເບື້ອງນີ້ 250,000 ລວມຍອດການເຄື່ອນໄຫວເບື້ອງນີ້ 250,000 ລວມຍອດການເຄື່ອນໄຫວເບື້ອງນີ້ 250,000 ແຕ່ຕາເຫຼືອຢູ່ເບື້ອງນີ້ແມ່ນ 250,000 ຄືວ່າຍັງເປັນໜີ້ລັດ 250,000 ເນາະ ຍອດລຸນລ້ຽງແມ່ນ 500,000 500,000 ບາດນີ້ເລກຕໍ່ໄປ 431 431 ມີຍອດຍົກມາເທົ່າໃດ? 40 ເນາະ 40 ລ້ານ 40 ລ້ານ ທັນໄວລົງນີ້ ເກີດຂຶ້ນເບື້ອງນີ້ 40 ເກີດຂຶ້ນເບື້ອງນີ້ ສູນເນາະ ຖືວ່າບໍ່ມີ. ລວມຍອດເຄື່ອນໄຫວເບື້ອງນີ້ແມ່ນ 40 ລ້ານ. ລວມຍອດກັນໄດ້ກໍມີສູນ ແລມດານີ້ເທົ່າກັບສູນ ແລມດານີ້ເທົ່າກັບສູນ ຍອດພຽງແມ່ນ 40 ລ້ານ. ນີ້ຕົວຢ່າງທີ່ຂໍ້ ຕໍ່ໄປ 473 ເນາະ ແມ່ນບໍ່? 473 ເກີດຂຶ້ນເມື່ອມີ 100 ເມື່ອມີສູນ ອັນນັ້ນລວມຍອດກັນເທົ່າໃດ? ເມື່ອມີສູນລວມຍອດກັນໄດ້ກໍມີ 100. ແລມດານີ້ເທົ່າກັບ 100 ຍອດໝູນວຽນແມ່ນ 100. ຕໍ່ໄປບັດນີ້ 477 ເທົ່າໃດ? 477 ມີກັນເທົ່າໃດກໍມີແມ່ນ 4000. ເທົ່າໃດກໍມີສູນ. ເມື່ອໃດກໍມີ 4000. ແລມດານີ້ແມ່ນ 4000. ຍອດພຽງ 4000. ຍອດພຽງ 4000. ຕໍ່ໄປ 6061. 6061. ເທົ່າໃດ? 500,000. 500,000 ເນາະ. ກຳໄລຢູ່ ເທື່ອໃດກໍມີ 500,000. ມັນບໍ່ຂຽນແຍກປະເພດ ບໍ່ ມັນຈະເອົາເຂົ້າ ມັນຈະບໍ່ຮູ້ ເທື່ອໃດກໍມີສູນ. ແຕ່ຕານີ້ 500,000 ເນາະ ແຕ່ຕານີ້ 500,000 ຕາຍອດວຽກ 500,000. ຕໍ່ໄປ 623 623. 623 ເຄື່ອນໄປເບື້ອງນີ້ 300,000. ສະນັ້ນເດລຕານີ້ 300,000. ລວມຍອດເຄື່ອນໄປເບື້ອງນີ້ 300,000 ລວມຍອດເຄື່ອນໄປເບື້ອງນີ້ ສູນ. ຄັນບໍ່ມີຈຳນວນເງິນກໍໃຫ້ໃສ່ສູນໂລດເນາະ. ເດລຕານີ້ ເດລຕາມານີ້ແມ່ນ 300,000 ຍອດວຽກ 300,000. ຕໍ່ໄປ 631. 631 ເຄື່ອນໄປຢູ່ເບື້ອງນີ້ 15 ລ້ານ ເຄື່ອນໄປເບື້ອງນີ້ ສູນ. ເດລຕານີ້ແມ່ນ 15 ລ້ານ ຍອດວຽກ 15 ລ້ານ. ບວກ 55. ທັນບໍ່? ຕໍ່ໄປ 661. 661 ເຄື່ອນໄປເບື້ອງນີ້ 4,000 ນີ້ບໍ່ ຫຼືເບິ່ງ 4,000? ເຄື່ອນໄປເບື້ອງນີ້ ສູນ ລວມຍອດເຄື່ອນໄປເບື້ອງນີ້ 4,000 ລວມຍອດເຄື່ອນໄປເບື້ອງນີ້ ສູນ ເດລຕານີ້ 4,000 ຍອດວຽກແມ່ນ 4,000. ສຸດທ້າຍ 707. ເຄື່ອນໄປເບື້ອງນີ້ແມ່ນ ລ້ານດຽວເນາະ ແມ່ນບໍ່? 150 ລ້ານ. ເດລຕາມີ 150 ລ້ານ ຍອດວຽກ 150 ລ້ານ. ມີ ລົບນີ້ ລົບນີ້. ມີບໍ່ 477? ບໍ່ແມ່ນຂ້າມບໍ່? ຂ້າມ 477 ເດ້ເນາະ ມີຢູ່ເນາະ. ຢ້ານວ່າຈະຂ້າມ 477. ແກະຢູ່ໃນເນາະ ນອນ 10 ນາທີເນາະ. 0321. ຕາມນັ້ນແຫຼະ ຕາມອາຈານເຄີຍຮຽນ. ເອົາແລ້ວວ່າຈະຮຽນ ວິຊາ 3 ໜ່ວຍກິດ ຄູນ 4 ໃສ່ສອງບວກໃຫ້ສອງ ວິຊາ 2 ໜ່ວຍກິດ ຄູນ 4 ບໍ່ອອກນຳພາຄືນ. ຮະ?